ອັນຍອງຮາເຊໂຍ ສະບາຍດີທຸກຄົນ. ມື້ນີ້ດຽນຊິມາແຊປະສົບການໃນການເຮັດວີຊາໂດຍຕົວເອງ ມາເກົາຫຼີເນາະ ໃນໄລຍະ 90 ມື້ ໂດຍງົບ 40 ໂດລາ. ກ່ອນອື່ນເບິດລະແມ່ນເຮົາຕ້ອງເຂົ້າໄປໃນສະຖານທູດກ່ອນເນາະ ໄປຂໍແບບຟອມເພິ່ນ ໄປບອກເພິ່ນວ່າ ຂ້ອຍຢາກມາຂໍວີຊາ ໃນກໍລະນີເປັນວີຊາເຊື້ອເຊີນເນາະ ແຕ່ວ່າເຮົາຕ້ອງໄປກັບຄົນເກົາຫຼີ ຫຼືວ່າໃຫ້ເພິ່ນຂຽນໃບເຊີນຫັ້ນໃຫ້ກ່ອນເນາະ. ເຮົາໄປດ້ວຍຕົວເອງກໍໄດ້ ແຕ່ວ່າຕ້ອງໃຫ້ຄົນເກົາຫຼີຫັ້ນຂຽນໃຫ້ກ່ອນຫັ້ນນະ. ຫຼັງຈາກເຮົາເຂົ້າໄປແລ້ວ ເຮົາກໍໄປຂໍແບບຟອມເພິ່ນ. ຢູ່ໃນຫັ້ນເພິ່ນກໍຈະມີແບບຟອມໃຫ້ຂຽນເນາະ ແລ້ວເພິ່ນກໍຈະມີແບບໃຫ້ຢູ່ຫັ້ນແຫຼະ ເຮົາສາມາດຂຽນຢູ່ໃນຫັ້ນເລີຍກໍໄດ້. ແລ້ວກໍພ້ອມກັບຮູບຂະໜາດ 3x4 ໜຶ່ງໃບ. ອັນທີສອງລະແມ່ນພາສປອດຂອງຜູ້ກ່ຽວເນາະ ພາສປອດທີ່ວ່າມີອາຍຸບໍ່ຕ່ຳກວ່າ 6 ເດືອນ ລວມບວກກັບໄລຍະເວລາເດີນທາງມາເກົາຫຼີຫັ້ນນະ ພ້ອມ. ລະອັນທີສາມລະແມ່ນສຳມະໂນຄົວເນາະ ສຳມະໂນຄົວ. ລະກະອັນທີສີ່ລະແມ່ນໃບເຊີນ ໃບເຊີນຄືເດືອນວ່າຫັ້ນແຫຼະ ຕ້ອງໃຫ້ຄົນເກົາຫຼີເພິ່ນຂຽນໃຫ້ ເຊີນເຮົາມາໃນກໍລະນີໃດ ວ່າເຮົາກ່ຽວຂ້ອງຫຍັງກັບຄົນເກົາຫຼີຫັ້ນນະ. ອັນທີຫ້າລະແມ່ນພາສປອດຂອງຄົນເກົາຫຼີຫັ້ນ ສາມາດເອົາເປັນສຳເນົາກໍໄດ້ເນາະ ພາສປອດຂອງຄົນເກົາຫຼີຫັ້ນ. ແລ້ວກະອັນທີຫົກລະແມ່ນກໍລະນີເຊີນແຟນຫັ້ນລະແມ່ນເຮົາຕ້ອງໄດ້ກັອບສຳເນົາໃບສູ່ຂໍ ຫຼືວ່າໃນກໍລະນີທີ່ວ່າຄົນແຕ່ງງານແຕ່ຍັງບໍ່ທັນໄດ້ວີຊາແຕ່ງງານລະແມ່ນເຮົາກໍກັອບໃບແຕ່ງງານຫັ້ນເນາະ ຕິດຂັດໄປນຳ. ແລ້ວກະອັນທີເຈັດລະແມ່ນຄ່າທຳນຽມ 40 ໂດລາ. ໃນກໍລະນີຄ່າທຳນຽມ 40 ໂດລາລະແມ່ນ ບໍ່ວ່າວີຊາຊິອອກ ຫຼື ຊິຜ່ານ ຫຼືບໍ່ຜ່ານລະແມ່ນເຮົາຕ້ອງໄດ້ເສຍ 40 ໂດລາເນາະ ເພິ່ນຈະບໍ່ໄດ້ສົ່ງເງິນຄືນໃນກໍລະນີທີ່ວີຊາບໍ່ຜ່ານ. ຄັນວ່າຜ່ານກະແລ້ວໄປ. ຫຼັງຈາກທີ່ເຮັດແລ້ວລະກະປະມານເນາະ ປະມານຕາມຕົວຈິງທີ່ເດືອນເຄີຍຂໍຫັ້ນນະ 7 ຫາ 14 ມື້ແມ່ນວີຊາອອກ. ຫຼັງຈາກທີ່ວີຊາອອກ ເຮົາກະສາມາດເຊັກໄດ້ຢູ່ໃນເວັບໄຊຂອງສະຖານທູດເນາະ ເພິ່ນຈະມີໃຫ້ດອກ ເພິ່ນຈະມີໃບໃຫ້ ໃບນັດໃຫ້. ເຮົາກະເຊັກຢູ່ໃນເວັບໄຊຫັ້ນວ່າວີຊາເຮົາຜ່ານບໍ່ ເພິ່ນກະຈະມີລະຫັດໃຫ້ເນາະ ວີຊາຜ່ານບໍ່ ຫຼືບໍ່ຜ່ານ. ຄັນຖ້າວ່າຜ່ານ ເຮົາກະສາມາດກັອບປີ້ໄດ້ ເຮົາກະໄປກັອບຢູ່ໃສກະໄດ້ນະ ເຮົານັ້ນ ໂຫຼດໃສ່ໂທລະສັບຫັ້ນນະ ແລ້ວກະກັອບ ແລ້ວກະ ແຕ່ວ່າເຮົາຕ້ອງໄດ້ກັບຄືນໄປເອົາພາສປອດຢູ່ໃນສະຖານທູດຄືນເນາະ. ແຕ່ວ່າວີຊາເຮົາກໍສາມາດກັອບຢູ່ໃສກໍໄດ້. ອັນນີ້ແມ່ນການຂໍວີຊາໃນໄລຍະ 30 ມື້ ໂດຍງົບ 40 ໂດລາເນາະ ໃນການເຮັດດ້ວຍຕົວເອງ. ໃນກໍລະນີທີ່ວ່າເປັນວີຊາເຊື້ອເຊີນເນາະ ບໍ່ວ່າເຊີນລູກບໍ ເມຍບໍ ພໍ່ເຖົ້າບໍ ແມ່ເຖົ້າບໍ ຊີ້ນະ ມາຢ້ຽມຢາມຢູ່ໃນເກົາຫຼີ ແຕ່ວ່າກຳນົດໄດ້ແຕ່ 90 ມື້ເນາະ. ມັນເປັນແບບນີ້ ຫຼືວ່າຜູ້ໃດທີ່ວ່າຢາກປຶກສາ ຫຼືວ່າຢາກຖາມອີ່ຫຍັງທີ່ວ່າກ່ຽວກັບການຂໍວີຊາເຊື້ອເຊີນຫັ້ນນະ ກະແຊັດຫາເດືອນໄດ້ເນາະ ສາມາດປຶກສາກັນໄດ້. ຫຼືວ່າຜູ້ໃດທີ່ວ່າອາໄສຢູ່ໃນເກົາຫຼີທີ່ວ່າຢາກເຮັດວີຊາເດີ ເຮັດແນວໃດ ມັນ ຂ້ອຍບໍ່ຮູ້ນະ ເຮັດແນວໃດເກາະ ຫັ້ນກະແຊັດຫາເດືອນໄດ້ເນາະ ທັກຫາຕິກຕອກໄດ້ ຄົນລາວນຳກັນກະປຶກສາກັນ. ໄປລະ ຝາກຕິດຕາມເດືອນເດີ ໄປລະ ບາຍບາຍ.